ເລຂາຄະນະພັກນະຄອນຫຼວງວຽງຈັນ ໄດ້ເດີນທາງຢ້ຽມຢາມນະຄອນຫຼວງຮ່າໂນ້ຍ ປະເທດຫວຽດນາມ ເພື່ອເປັນການເພີ່ມທະວີສາຍພົວພັນມິດຕະພາບທີ່ມີມູນເຊື້ອຄວາມສາມັກຄີແບບພິເສດ, ການຮ່ວມມືແບບຮອບດ້ານລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດໃຫ້ນັບມື້ແໜ້ນແຟ້ນຍິ່ງໆຂຶ້ນ. ໂດຍປະຕິບັດຕາມຈົດໝາຍເຊື້ອເຊີນຂອງສະຫາຍເລຂາຄະນະພັກນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ລົງວັນທີ 30 ມັງກອນ 2026, ບົດບັນທຶກການຮ່ວມມືລະຫວ່າງນະຄອນຫຼວງວຽງຈັນ ແລະ ນະຄອນຫຼວງຮ່າໂນ້ຍ ໄລຍະປີ 2026 ຫາ 2030, ບົດບັນທຶກການຮ່ວມມືລະຫວ່າງນະຄອນຫຼວງວຽງຈັນ ແລະ ແຂວງແຂງຮົວ ໄລຍະປີ 2024 ຫາ 2028 ແລະ ບົດບັນທຶກການຮ່ວມມືລະຫວ່າງນະຄອນຫຼວງວຽງຈັນ ແລະ ນະຄອນໂຮຈິມິນ ໄລຍະປີ 2026 ຫາ 2030. ສະນັ້ນ, ສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ຈຶ່ງໄດ້ນຳພາຄະນະຜູ້ແທນຂັ້ນສູງຂອງນະຄອນຫຼວງວຽງຈັນ ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດສັງຄົມນິຍົມຫວຽດນາມ ລະຫວ່າງວັນທີ 11 ຫາ 16 ພຶດສະພາ 2026 ໂດຍການຕ້ອນຮັບຂອງສະຫາຍນາງ ຫວຽນ ແທງລອງ ຫົວໜ້າຫ້ອງການຄະນະພັກນະຄອນຫຼວງຮ່າໂນ້ຍ ພ້ອມດ້ວຍເອກອັກຄະລັດຖະທູດລາວປະຈຳຫວຽດນາມ ແລະ ພາກສ່ວນກ່ຽວຂ້ອງໃຫ້ການຕ້ອນຮັບ. ຈຸດປະສົງໃນການເດີນທາງໄປຢ້ຽມຢາມ ແລະ ເຮັດວຽກຄັ້ງນີ້ ເພື່ອເປັນການເພີ່ມທະວີສາຍພົວພັນມິດຕະພາບທີ່ມີມູນເຊື້ອຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ ລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ກໍຄືອົງຄະນະພັກນະຄອນຫຼວງວຽງຈັນ ແລະ ອົງຄະນະພັກນະຄອນຫຼວງຮ່າໂນ້ຍ, ແຂວງແຂງຮົວ ແລະ ນະຄອນໂຮຈິມິນ ແນໃສ່ເພື່ອຊຸກຍູ້ ແລະ ເປີດກວ້າງສາຍພົວພັນຮ່ວມມືແບບຮອບດ້ານ ລະຫວ່າງນະຄອນຫຼວງວຽງຈັນ ແລະ ບັນດານະຄອນ ແລະ ແຂວງຂອງສາທາລະນະລັດສັງຄົມນິຍົມຫວຽດນາມ ໃນໄລຍະໃໝ່ໃຫ້ກ້າວເຂົ້າສູ່ລວງເລິກ ແລະ ເປັນຮູບປະທຳຕົວຈິງ. ນອກນັ້ນກໍເພື່ອເປັນການສືບຕໍ່ແຜນການຢ້ຽມຢາມຂອງຄະນະຜູ້ແທນຂັ້ນສູງນະຄອນຫຼວງວຽງຈັນ ຢູ່ນະຄອນຫຼວງຮ່າໂນ້ຍ ທີ່ໄດ້ເລື່ອນຈາກແຜນການເດີນທາງໃນເດືອນກຸມພາ 2026 ເພື່ອຜັນຂະຫຍາຍບັນດາເນື້ອໃນບົດບັນທຶກການຮ່ວມມືລະຫວ່າງນະຄອນຫຼວງວຽງຈັນ ແລະ ນະຄອນຫຼວງຮ່າໂນ້ຍ ທີ່ໄດ້ລົງນາມຮ່ວມກັນໄລຍະປີ 2026 ຫາ 2030 ແລະ ເພື່ອເປັນການທົບທວນຕີລາຄາການຮ່ວມມືລະຫວ່າງນະຄອນຫຼວງວຽງຈັນ, ແຂວງແຂງຮົວ ແລະ ນະຄອນໂຮຈິມິນ ໃນໄລຍະຜ່ານມາ, ພ້ອມທັງວາງທິດທາງການຮ່ວມມືໃນຕໍ່ໜ້າອີກດ້ວຍ.